ກາດຕອນພວກໂລກຕອນນັ້ນຫຼົງໄຫຼໃນຄອມມິວນິດ. ມັນສວຍໂອກາດຕອນຢູໂຣບຍັງເປັນຄອມມິວນິດຢູ່. ໄທເຮົາຍັງບໍ່ຮູ້ຈັກວ່າຄອມມິວນິດແມ່ນຫຍັງ ລາວນະ. ກໍມັນຊິເສຍໄດ້ລິງນ້ອຍ. ຖາມລຸງນີ້ ປະຊາຊົນລາວເບິດປະເທດນະ ບໍ່ຮູ້ຈັກດອກ. ເຮົາຊິໄປໂທດຄົນລາວໝົດກໍບໍ່ໄດ້ ລິງນ້ອຍ. ມັນຕ້ອງໂທດຜູ້ທີ່ກະທຳ. ຄົນລາວນັ້ນເຂົາບໍ່ມີອາວຸດ, ເຂົາບໍ່ມີອັນໃດຊິຕໍ່ສູ້. ເຮົາຊິຕີຄົນທັງໝົດກໍບໍ່ໄດ້ໃດ໋ ຫຼານເອີຍ. ຄິດເບິ່ງດູ ເຈົ້າຊິເອົາຫຍັງມາສູ້ເຂົາ? ເຈົ້າບໍ່ມີອັນສູ້. ເຄື່ອງມືຊິໂຄສະນາຊວນເຊື່ອກໍບໍ່ມີ, ງົບປະມານຊິໂຄສະນາຊວນເຊື່ອກໍບໍ່ມີ. ຫາກໍມາມີຢູທູບ ຫາກໍມີເຟສບຸກນີ້. ຕັ້ງແຕ່ກີ້ມັນຊິໄດ້ຍິນບໍ່ເວົ້າໄປນັ້ນ? ລຸງສຸນທະລາຮ້ອງຈົນດາກຊິອອກແຕ່ກ່ອນນັ້ນ ກໍບໍ່ໄດ້ຍິນຮອດປະຊາຊົນ. ເຫັນບໍ່? ເວົ້າເຂົາກໍບໍ່ເຂົ້າໃຈ ເພາະມັນບໍ່ມີສະຖານີ ບໍ່ສື່ສານກັນໄດ້. ມັນເລື່ອງການສື່ສານນັ້ນສຳຄັນ. ແຕ່ເຂົາມີທັງເງິນ ມີທັງອຳນາດ. ແຕ່ບໍ່ໄດ້ໝາຍຄວາມວ່າຄົນມີເງິນມີອຳນາດນະຖືກຕ້ອງສະເໝີໄປໃດ໋. ຕອນນີ້ເຮົາປາກໄດ້ໄອດັງ, ເຮົາເວົ້າກັນເຖິງ, ເຮົາກໍຄວນຟັງກັນເຫດຜົນນະ. ເຮົາຢາກໄດ້ຊາດ, ບໍ່ແມ່ນເຮົາໄດ້ໃຈເຮົາເດ້. ເຮົາຕ້ອງເອົາຄວາມຈິງ. ເຫັນບໍ່ລະ? ຕ້ອງເຊື່ອຟັງກັນ. ບັກໂຮຈິມິນກໍບໍ່ແມ່ນມັນດີເອງເດ້, ແມ່ນຄົນໄປຍົກຍໍປໍປັ້ນມັນເດ້ພີ່ນ້ອງ. ຄວາມດີບັກໂຮຈິມິນກໍບໍ່ໄດ້ມີ. ມັນຢາກນອນນຳໃຜມັນກໍໄປເອົາມານອນ, ມັນຢາກສັ່ງໃຜມັນກໍສັ່ງ. ມັນໄດ້ສວມຫົວໂຂນນັ້ນຊື່ໆ, ແລ້ວເຂົາກໍຂຽນຍົກຍໍປໍປັ້ນ. ການຂຽນຍົກຍໍປໍປັ້ນນັ້ນ ມັນເປັນການໃສ່ຍ້ອມສີຊື່ໆໃດ໋. ເຫັນບໍ່ລະ? ວິລະຊົນນັ້ນ ວິລະຊົນນີ້ ມັນຍົກຍໍປໍປັ້ນ ມັນຂຽນຕົວະຄົນຊື່ໆ. ສະບາຍດີເສເພ. ດັ່ງນັ້ນເຮົາຕ້ອງເຂົ້າໃຈໃຫ້ມັນເຖິງ ລະຫວ່າງຄວາມຈິງກັບຄວາມສືບສັນປັ້ນແຕ່ງ, ເສກສັນປັ້ນແຕ່ງຫັ້ນນະ. ມັນເປັນການແຕ່ງເລື່ອງຂຶ້ນມາວ່າໂຮຈິມິນນີ້ເປັນຄົນດີ. ທີ່ຈິງແລ້ວບໍ່ແມ່ນເດີ, ບໍ່ແມ່ນຈັກດີ້, ບັກໂຮຈິມິນນັ້ນເລວຊາມທີ່ສຸດ. ແຕ່ວ່າມຸມມືດມັນເຂົາບໍ່ຂຽນ. ເຂົາແຕ່ງເລື່ອງຂຶ້ນມາໃຫ້ມັນເປັນພະເອກ. ເຂົາແຕ່ງລະຄອນໃຫ້ມັນເປັນພະເອກຊື່ໆ. ສູ້ລົບມັນກໍບໍ່ໄດ້ສູ້ລົບ ບັກນີ້ນະ ບໍ່ມີ. ທຳທ່າວ່າມັນເປັນລຸງໂຫ ເສກສັນປັ້ນແຕ່ງ. ພວກນັກສຶກສາມາກໍຍ້ອງຂຶ້ນມາ ແບບດຽວກັບເມືອງລາວວ່າແມ່ນຫຍັງ? ສີທົນ ກົມມະດຳບໍ? ວິລະຊົນ ສີທອງບໍ? ເວົ້າຂຶ້ນມາແບບນັ້ນຊື່ໆ ແຕ່ເປັນເລື່ອງແຕ່ງຂຶ້ນມາ. ຜີນະລົກ ໂຮຈິມິນນະ ໜ້າຄືຜາຕີນເຮົານີ້ແຫຼະ ບໍ່ໄດ້ຄືຫຍັງດອກ. ບໍ່ມີ. ນັ້ນບໍ່ແມ່ນຊິວ່າໜ້າຊົມເຊີຍອີ່ຫຍັງ. ບໍ່ມີ. ແມ້ແຕ່ພວກລາວແດງມັນກໍຍັງເວົ້າ. ເຂົາເສກສັນປັ້ນແຕ່ງຂຶ້ນມາເພື່ອຕົວະລວງໂລກ. ມັນເປັນເກມລວງໂລກ ພີ່ນ້ອງ. ຄັນບໍ່ເວົ້າຈັ່ງຊັ້ນ ມັນກໍບໍ່ແມ່ນເຕົ້າບ່ອນເຕົ້າໂຮມກັນ. ເຂົາກໍເສກສັນປັ້ນແຕ່ງຂຶ້ນມາ. ຄົນດີບໍ່ອຶດ ເມືອງລາວກໍໄດ້. ບໍ່ອຶດ, ດີກວ່າໂຮຈິມິນເປັນຮ້ອຍເທົ່າພັນເທົ່າເປັນຄົນດີ. ແຕ່ວ່າເຮົາບໍ່ໄດ້ເສກສັນປັ້ນແຕ່ງ, ເຮົາບໍ່ໄດ້ຍົກຍໍປໍປັ້ນກັນຂຶ້ນ. ເຮົາອິດສາບັງບຽດກັນ, ເຮົາບໍ່ເຊື່ອກັນ, ເຮົາບໍ່ຟັງກັນ. ນີ້ ດັ່ງນັ້ນແຫຼະ ສິ່ງສຳຄັນທີ່ສຸດໃນຕອນນີ້ນະ ລິງນ້ອຍ, ພວກເຈົ້າຢູ່ໃນປະເທດ, ພວກເຈົ້າຕ້ອງເຂົ້າໃຈໃນການລວມໂຕກັນ. ພວກເຈົ້າຕ້ອງເລີ່ມຕົ້ນຈາກໜຶ່ງ ຈາກສອງ ຈາກສາມ ຈາກສີ່. ລຸງກໍເປັນກະບອກສຽງໃຫ້ພວກເຈົ້າຢູ່ແລ້ວ. ຖ້າພວກເຈົ້າເຂົ້າໃຈນະ, ຄິດຄຳນຶງເຖິງຕອນເຂົາໂຮມກັນຢູ່ປ່າ 10 ຄົນຫັ້ນນະ. ດຽວນີ້ພວກເຈົ້າກໍມີປ່າໂຮມກັນ, ປ່າອິນເຕີເນັດ. ເຫັນບໍ່? ປ່າມືຖື, ປ່າເຊວໂຟນ ພວກເຈົ້າມີ, ປ່າພວກເຈົ້າແຮງສະບາຍ. ນັ່ງເວົ້າ ນອນເວົ້າ ຕີລັງກາເວົ້າ ຕີລັງກາຟັງ, ຕິດຕໍ່ພົວພັນກໍສະບາຍ. ພວກເຈົ້າບໍ່ໄດ້ເດີນທາງ 6 ເດືອນຈັ່ງຮອດກັນ. ທຸກມື້ນີ້ພວກເຈົ້າມີທຸກຢ່າງ ແຕ່ພວກເຈົ້າບໍ່ຮູ້ສຶກ ພວກເຈົ້າບໍ່ເຂົ້າໃຈ ພວກເຈົ້າບໍ່ເອົາຄວາມຈຳເປັນ ເອົາຄວາມງ່າຍນີ້ມາເປັນເຄື່ອງຖືກຕ້ອງ ເຄື່ອງງ່າຍ. ຄິດໃຫ້ມັນງ່າຍມັນກໍງ່າຍ ຄິດໃຫ້ມັນຍາກມັນກໍຍາກ. ຜູ້ບາງຄົນກໍມານອນມືກາຍໜ້າຜາກ ໂອ້ ເປັນໄປບໍ່ໄດ້ ເປັນໄປບໍ່ໄດ້ ເປັນໄປບໍ່ໄດ້. ເດືອນລະ 200 ບາດ ຕີລັງກາເວົ້າ ຕີລັງກາຟັງ. ຖ້າຟັງຄືລຸງເວົ້ານີ້ແຫຼະ ເຂົ້າໃຈແລ້ວນະ ມັນງ່າຍຂຶ້ນ. ທຸກສິ່ງທຸກຢ່າງມັນຂຶ້ນກັບຄວາມເຂົ້າໃຈ. ເຫັນບໍ່ລະ? ຄັນຊິໃຫ້ມັນງ່າຍນະ ເວົ້າຄຳດຽວເຂົ້າໃຈໂລດ ພາສາລາວ. ບັກໂຮຈິມິນມັນມາຢູ່ຮອດເມືອງໄທຫຍັງວະ? ປະເທດໄທກໍຢາກໃຫ້ມັນພັກພິງຢູ່ໃສ? ຢູ່ບ້ານໜອງຈອກ. ກໍຄຶດເອົາຫັ້ນແຫຼະ ມັນມາປຸກປັ່ນພີ່ນ້ອງຄົນໄທແຖວອຳເພີປ່າປາກຫັ້ນນະ ແຖວນະຄອນພະນົມ ໃຫ້ເປັນຄອມມິວນິດນຳມັນ. ພວກແກວທີ່ມາຢູ່ແຖວໜອງຄາຍ ທ່າບໍ່ ແຖວທີ່ຢູ່ແຖວນັ້ນນະ ເຂົາກໍໄປເຊື່ອບັກໂຮຈິມິນໝົດແຫຼະ. ເຂົາຕົວະ ມັນຕົວະ. ມັນຕາຍແລ້ວ ເຂົາຍັງສ້າງຫໍພິພິທະພັນມັນໄວ້. ເຈົ້າເຫັນບໍ່? ໄປເບິ່ງຄັກໆແມ້ພວກເຈົ້າ. ມີຫໍພິພິທະພັນມັນຢູ່ບ້ານໜອງຈອກນັ້ນ ສ້າງເປັນບັກໃຫຍ່ຂຶ້ນມາ. ແກວຊຽງຫວາງກໍມາ ແກວໃສກໍມາ ແກວຢູ່ເມືອງໄທກໍມາ ແກວມຸກດາຫານ ແກວໜອງຄາຍ ແກວທ່າບໍ່ ມາຫັ້ນເບິດ ມາສ້າງຫໍພິພິທະພັນໃຫ້ບັກໂຮຈິມິນໃນປະເທດໄທນະ. ເຂົາຖືວ່າມັນເປັນສັດຕູໄໝ? ສັດຕູແນ່ໆ ເປັນສັດຕູທາງການເມືອງທີ່ບ່ອນໄສ້ຢູ່ໃນນີ້. ນັ້ນແຫຼະພີ່ນ້ອງ ໃຫ້ເບິ່ງເອົາ ເຮົາຕ້ອງເຂົ້າໃຈ ໃຫ້ຄວາມກະຈ່າງແຈ້ງຄືລຸງໃຫ້ທຸກວັນ ທຸກວັນໃຫ້ນີ້ນະ. ເມື່ອໃດພວກເຈົ້າຊິຮູ້ຈັກຄຸນຄ່າແດ່ ຄຸນຄ່າທີ່ໃຫ້ໄປຄູ່ມື້ນີ້ນະ ພວກເຈົ້າເຂົ້າໃຈບໍ່? ລຸງບໍ່ໄດ້ມີຄວາມຈຳເປັນ. ສຸດາວັນເພິ່ນວ່າ ເຕະປາກບັກເຖົ້າໂຕນີ້ຈັກບາດແດ່ນໍ ເພິ່ນວ່າ. ມາເຕະບັກຫຼ້າ ອີ່ຫຼ້າໃຫ້ມາໄວໆ ມາເຕະເດີ ມາເຕະ. ພໍ່ມຶງບໍ່ ບັກໂຮຈິມິນນັ້ນນະ? ນຳແບນພໍ່ມຶງຫວາ? ມຶງເສຍດາຍແທ້ວ່າ ບັກໂຮຈິມິນນັ້ນ. ເຫັນບໍ່ລະ? ໃຫ້ພີ່ນ້ອງເບິ່ງເອົາໂລດ. ພວກບັກໝາຕາຍຊາກນີ້ນະ ເຂົາມາທຳລາຍຄົນລາວ ແບ່ງປະເທດ ເຮັດໃຫ້ຕົກທຸກໄດ້ຍາກທຸກວັນນີ້ ແມ່ນພວກມັນ. ມາທະແມ ມາເຈີທະແມ ມຶງຢາກຫຍັງບິນມາໂລດ ມຶງມີປັນຍາບໍ່ ມາ. ມຶງບໍ່ຕ້ອງມາຂູ່ດອກ ມຶງເຈີ ມຶງມານະ ມາລະແມ. ໃຜຊິຢ້ານມຶງ? ກູຢ້ານຈົນວ່າຫຳຫົດເບິດແລ້ວ. ໄດ້ແຕ່ຄຳຂູ່ຫັ້ນແຫຼະ ພວກຊາດໝາ ພວກເດຍລະສານສູ ທຳລາຍປະເທດລາວ ທຳລາຍຄົນລາວ. ມຶງຍັງຊິມາທ້າອີກ. ເປີດໜ້າມາແທ້ແມ ມັນຍາກຫຍັງ? ມັນເກັ່ງຫຼາຍປານໃດ? ຫຼຽວເບິ່ງຊື່ມຶງກໍບໍ່ແມ່ນລາວແລ້ວແຫຼະ ມຶງແມ່ນໝາ ລູກອີກາລີ. ບອກວ່າໝູ່ເປັນລູກໝາ ສະແຕັກໝາເປັນລູກໝາຢູ່ທຸກມື້ ຍັງມາບອກໝູ່ເປັນລູກໝາ ບັກເວດ 500 ມຶງເອີຍ. ເອົາລະພີ່ນ້ອງ ເຫັນແລ້ວບໍ່ ຄວາມຊົ່ວຄວາມເລວຂອງພວກໂຈນ? ໄດ້ແຕ່ເຫົ່າ ມັນຊິເຫົ່າຫຍັງ? ເຂົາເວົ້າຄວາມຈິງ. ມຶງຊິຕາຍຊັ້ນບໍ່? ຊິຕາຍຊັ້ນບໍ່? ມຶງໄດ້ຮູ້ຈັກຄວາມຈິງຫັ້ນນະ. ໃຜກະຈອກ? ມຶງກະຈອກກໍເປີດໜ້າມາຕິ. ກູບໍ່ໄດ້ກະຈອກເດ້ ກູເປີດໜ້າໃຫ້ມຶງເບິ່ງນະ. ມຶງນັ້ນແຫຼະກະຈອກ ບັກເວນ 500 ບັກບໍ່ມີປັນຍາ. ເປີດໜ້າມາຕໍ່ຕ້ານໂລດ ຄັນມຶງເກັ່ງນະ. ໄປ ປຂໍອະນຸຍາດລັດຖະບານ ມຶງມາຕໍ່ຕ້ານໄປ ຂົນໂຄດມຶງມາໄປ. ມຶງມາຕອບໂຕ້ເປັນທາງການໂລດນະ ເປີດໜ້າໂລດ. ມຶງຊິປິດໜ້າປິດຊື່ເຮັດຫຍັງ? ກູນີ້ໃຈເຖິງໄດ໋ ເຂົ້າໃຈແລ້ວບໍ່? ບັກຜີປອບ ບັກເວນ 500 ໂອ້ ກຳພ້າແຜ່ນດິນ ໂອ້ຍ ເສຍດາຍເດ້ ກູກຳພ້າແຜ່ນດິນ ກຳພ້າແຜ່ນດິນວ່າຊັ້ນ ແຜ່ນດິນກູແຜ່ນດິນບັກໃຫຍ່ນະ 10 ເທົ່າ 20 ເທົ່າຂອງປະເທດລາວມຶງຫັ້ນນະ ແຜ່ນດິນກູນະ ມຶງເຂົ້າໃຈບໍ່? ອິດສະຫຼະພາບຂອງກູນະມັນໄກຖ້ວມໂລກພຸ້ນ ມຶງຊິມີຫຍັງມຶງນັ້ນ? ບັກຜີປອບເປັນທາດເຂົາ ເປັນຂີ້ຂ້າເຂົາ ເປັນຂ້ອຍຂ້າມ້າໃຊ້ຂອງເຈັກຂອງແກວ ບັກເວນ 500. ນັ້ນແຫຼະ ດ່າມັນແດ່ພວກເຈົ້ານັ້ນ. ນັ້ນ ສັດຕູຂອງເຈົ້ານັ້ນ ລີງນ້ອຍ ມັນຢູ່ນີ້ ບັກໂສດາວັນນີ້ນະ. ເຫັນແລ້ວບໍ່? ອັນນັ້ນຈະແມ່ນສັດຕູຂອງເຈົ້ານະ. ນຳຈັດການມັນເບິ່ງດູ ຄົນປະເພດນີ້ໄດ້ບໍ່? ຄັນວ່າເກັ່ງ. ຂ້ອຍຢູ່ລາວນີ້ ໂອ້ຍ ຢາກຫົວຕົວະ. ຈັບເຕະກົ້ນມັນຫຼິ້ນແຫຼະເນາະ ພີ່ນ້ອງ. ບັກແກວຫົວຂອດ. ໂອ້ ຕັ້ງຊົງຂຶ້ນສູງຕາຍ. ໂອ້ຍ ກູລະສະໜຸກປານຫຍັງ ຄືຕັ້ງຊົງຂຶ້ນຕາຍ. ຂໍໂທດເດີ ຂໍໂທດເດີ ຕັ້ງຊົງຂຶ້ນຕາຍ. ກູລະມີຄວາມສຸກຊິຕາຍ ຊິຕັ້ງຊົງຂຶ້ນຕາຍ. ໂອ້ຍ ເວນ 500 ມຶງຄິດວ່າມັນຊິມີນ້ຳຢາຫວາ? ເອີ ຄິດຜິດແລ້ວວ່າຊິຕັ້ງຊົງຂຶ້ນຕາຍ ພີ່ນ້ອງ. ມັນຄິດຜິດແລ້ວ ພີ່ນ້ອງເອີຍ. ຄິດວ່າຂ້າພະເຈົ້າຊິຕັ້ງຊົງຂຶ້ນຕາຍ. ໂອ້ຍ ຍັງໄກ ພີ່ນ້ອງ ຍັງໄກເດີ. ໝົດແລ້ວ ມຶງໝົດເທົ່ານັ້ນແຫຼະ. ມຶງຊິດ່າກໍມຶງດ່າໂລດ. ເອົາ ບາດນີ້ກູດ່າຄືນເດີ. ຂໍສາບແຊ່ງຄອບຄົວຕະກຸນມຶງ ໃຫ້ມັນຕົກນະລົກໝົກໄໝ້. ມຶງເປັນປີສາດ ມຶງຕາຍບໍ່ໄດ້ຜຸດໄດ້ເກີດ ນະລົກໝົກໄໝ້. ຕາຍໄປກໍໃຫ້ກາສົມເຫຼັກສັບທອງ ສັບຫົວສັບໂພດ ສັບກະບານພວກມຶງເດີ. ບັກສູດາວັນເອີຍ ເດີ. ໃຫ້ມຶງເປັນເວນເປັນກຳ ໃຫ້ມຶງຕົກທຸກໄດ້ຍາກ ໃຫ້ຄອບຄົວມຶງຕົກຫຼົ່ມໝົດໄໝ້ ຕາຍເຈັດຊົ່ວໂຄດເດີ ນະ. ກູຂໍບອກມຶງເທົ່ານີ້ຈົບ. ເບິດເທົ່ານີ້ ພີ່ນ້ອງ ອຳລາພາຈາກເທົ່ານີ້ເດີ. ປ່ອຍໃຫ້ມັນຂຽນ ໃຫ້ມັນເຫຼືອໃຈ ເອົາໃຫ້ມັນຂຽນ. ເບິ່ງທ່າແທ້ພວກລາວແດງມັນບໍ່ມີປັນຍາ ພີ່ນ້ອງ. ມັນບໍ່ມີປັນຍາຊິເຮັດຫຍັງ ມັນໄດ້ເທົ່ານັ້ນ ມັນເຫຼືອໃຈ ບໍ່ລືບ. ໃຫ້ມັນຢູ່ນີ້ ໃຫ້ມັນນັ່ງຟັງ ສາບແຊ່ງມັນ ໃຫ້ມັນດັບໂຄດດັບເຊື້ອ ມັນຕາຍໄປນຳແກວພຸ້ນ. ມຶງບໍ່ຕາຍໄປນຳບັກຄຳໄຕບໍ່? ບັກຄຳໄຕຕາຍ ພໍ່ມຶງຕາຍດັບຕາຍວາຍນະ. ມຶງຕາຍຍາກໆຫັ້ນນະ. ເອົາເດີ ບາຍບາຍພີ່ນ້ອງ. ບລັອກປາກມັນໄວ້ກ່ອນບາດນີ້. ອຳລາພາຈາກລູກຫຼານທຸກຄົນ. ບາຍບາຍ.